ສະບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທັງໝົດທີ່ນັບຖືໄດ້ພຽງ ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງເມີຟີສໂບຣ. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປຂໍເຊີນທ່ານຕິດຕາມຂ່າວ ຂ່າວຈາກເມືອງສະເມີນາ. ຂ່າວຈາກທາງເມືອງສະເມີນາ ຕາມປົກກະຕິແລ້ວ ທາງເຈົ້າໜ້າທີ່ໄດ້ມີການຈັດກຽມ ແລະ ຈະມີການສະແດງເຄື່ອງບິນໃນສະໜາມບິນທີ່ເມືອງສະເມີນາ ຊຶ່ງຈະເລີ່ມຂຶ້ນໃນອາທິດໜ້ານີ້ເອງ. ນັບວ່າເປັນການຂ່າວໜຶ່ງທີ່ ແລະ ໂຄງການນີ້ກໍໄດ້ປະຕິບັດມາໄດ້ຫຼາຍປີພ້ອມກັນອີກດ້ວຍ. ຂໍໃຫ້ພີ່ນ້ອງເຮົາໄປມີໂອກາດໄດ້ໄປຊົມຊື່ນກ່ຽວກັບເລື່ອງນີ້ອີກ. ຂ່າວຈາກເມີຟີສໂບຣ ຄະນະວັດລາວພຸດທະລາມໄດ້ມີການສະເຫຼີມສະຫຼອງວັນປີໃໝ່ ຊຶ່ງໄດ້ຜ່ານມານີ້ ແລະ ຮູ້ສຶກວ່າມີຜູ້ຄົນຫຼວງຫຼາຍ ແລະ ຂໍຂອບອົກຂອບໃຈນຳພວກທຸກໆທ່ານທີ່ໄດ້ມາຮ່ວມມ່ວນຊື່ນ ແລະ ສະເຫຼີມສະຫຼອງຮ່ວມກັນອີກດ້ວຍ. ຂ່າວຈາກເຂດການປົກຄອງຂອງຣັດເທີຟອດ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ ແລະ ຄະນະກຳມະການບໍລິຫານ ແລະ ຄະນະກຳມະການກ່ຽວກັບເລື່ອງການສຶກສາ ໄດ້ມີສົ່ງເອກະສານ ສົ່ງໜັງສືໄປຫາຜູ້ທີ່ຂັບລົດໂຮງຮຽນນັ້ນ ກ່ຽວກັບລາຍລະອຽດຕ່າງໆ ສຳລັບການເປີດໂຮງຮຽນ ກ່ຽວກັບເລື່ອງລົດບັສທີ່ຈະຮັບຕ້ອນນັກຮຽນໄປໂຮງຮຽນອີກດ້ວຍ. ຂ່າວຈາກ MTSU ຂ່າວແຈ້ງວ່າທາງລະດູນີ້ກໍເປັນລະດູໜຶ່ງທີ່ພວກລູກຫຼານໜຸ່ມນ້ອຍໄດ້ຮຽນຈົບຈາກມະຫາວິທະຍາໄລ. ທາງມະຫາວິທະຍາໄລ MTSU ໄດ້ມີຈຳນວນນັກຮຽນ 2,373 ຄົນ ໄດ້ຮຽນສຳລັບລະດູຮ້ອນປີນີ້ຜ່ານລຽບຮ້ອຍ. ນັບວ່າເປັນຂ່າວດີອັນໜຶ່ງມາສູ່ພວກພີ່ນ້ອງຂອງພວກເຮົາ ແລະ ລູກຫຼານຂອງພວກເບິດສູ່ຜູ້ສູ່ຄົນອີກດ້ວຍ. ຂ່າວຈາກເມືອງເມີຟີສໂບຣ ຂ່າວແຈ້ງວ່າປາສາດທີ່ເກົ່າແກ່ ຫຼືວ່າໂຮງຮຽນ ໃນໂຮງຮຽນນັ້ນ ຮູ້ສຶກວ່າທາງເຈົ້າໜ້າທີ່ໄດ້ມີການໄດ້ຂໍທຶນຈາກທາງເຈົ້າໜ້າທີ່ຂັ້ນສູງ ແລະ ເຫັນວ່າໄດ້ຮັບທຶນຈຳນວນ 250,000 ໂດລາ ເພື່ອມາການສ້ອມແຊມ ແລະ ຮັກສາບູລະນະອັນນີ້ດ້ວຍ. ນັບວ່າເປັນຂ່າວດີມາສູ່ພວກພີ່ນ້ອງ ແລະ ທ້ອງຖິ່ນ ໃນທ້ອງຖິ່ນອີກດ້ວຍ. ຂ່າວຈາກໂຮງຮຽນເມີຟີສໂບຣ ຂ່າວແຈ້ງວ່າທາງຄະນະກຳມະການ ແລະ ຜູ້ອຳນວຍການໂຮງຮຽນຂອງເມືອງເມີຟີສໂບຣ ມີການເປີດລ້ຽງອາຫານນັກຮຽນ ເປັນໂຄງການອັນໜຶ່ງທີ່ທາງເຈົ້າໜ້າທີ່ປະຕິບັດມາ ແລະ ຕະຫຼອດໄປ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງມະຫາວິທະຍາໄລ MTSU ໄດ້ມີການຊົດຊ່ວຍໃນການເສີມສະຫຼອງຂອງພວກ ເສີມສະຫຼອງກ່ຽວກັບເລື່ອງສະຫຼອງປີ 250 ປີຂອງການເລີ່ມຕົ້ນກອງທັບຂອງສະຫະລັດອາເມລິກາ. ນັບວ່າເປັນຂ່າວດີອັນໜຶ່ງມາສູ່ພີ່ນ້ອງຂອງພວກເຮົາໃຫ້ຮູ້ຈັກກ່ຽວກັບການເປີດ ແລະ ເລີ່ມຕົ້ນຂອງກອງທັບຂອງສະຫະລັດມາແຕ່ 250 ປີແລ້ວ, ນັບວ່າເປັນຂ່າວດີ. ຂ່າວຈາກໂຮງຮຽນເມີຟີສໂບຣ ຂ່າວແຈ້ງວ່າທາງເຈົ້າໜ້າທີ່ໂຮງຮຽນເມີຟີສໂບຣໄດ້ມີການແຜນໄດ້ລ້ຽງເຂົ້າອາຫານຈຳນວນໜຶ່ງ, ເຖິງວ່າມີປະມານ 700 ຄົນທີ່ໄດ້ຮັບອາຫານທີ່ໄດ້ລ້ຽງໃນໂອກາດນີ້ດ້ວຍ. ນັບວ່າເປັນຂ່າວດີມາສູ່ເຈົ້າໜ້າທີ່ ແລະ ພໍ່ແມ່ຂອງນັກຮຽນທີ່ມີໄດ້ຮຽນໃນເມີຟີສໂບຣນີ້ເອງ, ຂອງເມືອງເມີຟີສໂບຣ, ຂ່າວດີອີກດ້ວຍ. ກ່ຽວກັບການສຸຂະພາບ, ຫຼາຍໆຄົນອອກທີ່ມີການຮັກສາສຸຂະພາບຂອງຕົນໂດຍອອກກຳລັງກາຍບໍ ແລະ ອື່ນໆ, ກິນຢາ ແລະ ມີການໄປພົບພໍ້ທ່ານໝໍເປັນປະຈຳແຕ່ລະ 6 ເດືອນບໍ ແລະ ແລ້ວແຕ່ໂອກາດ. ນັບວ່າເປັນຂ່າວດີອັນໜຶ່ງ, ພວກພີ່ນ້ອງພວກເຮົາມີການສຸຂະພາບແຂງແຮງ ແລະ ສົມບູນດີອີກດ້ວຍ. ຂ່າວອີກອັນໜຶ່ງກໍຄືກ່ຽວກັບເລື່ອງບັດປະຈຳຕົວ. ຂໍໃຫ້ທຸກຄົນໄດ້ມີການຖືບັດປະຈຳຕົວເວລາອອກຈາກບ້ານໄປ ຫຼືວ່າຂັບລົດໄປ, ນັບວ່າເປັນສິ່ງສຳຄັນອັນໜຶ່ງທີ່ບໍ່ຄວນ ປະ ແລະ ຂໍໃຫ້ຮັກສາອັນນີ້ດ້ວຍ. ຈົບຂ່າວພາກພາສາລາວ, ພວກເຮົາຄະນະຈັດການຂ່າວ ຈະນຳຂ່າວນີ້ມາສະເໜີທ່ານນີ້ເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈ ແລະ ຮູ້ຈັກລາຍລະອຽດ ແລະ ຂ່າວຕ່າງໆທີ່ເກີດຂຶ້ນໃນທ້ອງຖິ່ນ ແລະ ແຫ່ງອື່ນໆ. ສະບາຍດີ, ລາກ່ອນ.